ບັນຍາກາດຕອນເຊົ້າ ຕອນນີ້ 6 ໂມງ 35 ຢູ່ສະຖານີລົດໄຟ ເຢັນໜາວເດີພີ່ນ້ອງເດີ. ນີ້ ຜູ້ໃດກໍຕຸ່ມຜ້າຕຸ່ມຫຍັງນັ້ນລະ. ເອົາ ບັນຍາກາດຍາມເຊົ້າ ຕອນນີ້ກໍປະມານຈັກໂມງ 6 ໂມງ 50 ເນາະ. ສະບາຍດີທ່ານແຝງ. ສະບາຍດີ. ລຸກແຕ່ເຊົ້າເນາະມື້ນີ້ເນາະ. ເອີ ມື້ນີ້ນີ້ຊິພາກັນໄປອັນນາ ສິບສອງປັນນາຈີນ ແລ້ວກໍໄປກັບໝູ່ມາແຕ່ຮາວາຍ. ຕຸດ ປະມານສີ່ຄົນບໍ່ ເບິດທັງມວນຈັກຄົນ? ບໍ່ຮູ້ຄືກັນນະ ບໍ່ຮູ້ຄືກັນ. ປະມານ 10 ນີ້ແຫຼະ. 10 ກວ່ານີ້ແຫຼະ ປະມານນັ້ນ. ລາຄາເຂົາກໍໂອເຄເດ້ ຄັນສົມມຸດວ່າໄປ 3 ຄືນ 4 ມື້ ມີແຕ່ 300 ກວ່າດອນເນາະ. ຖືວ່າສຸດຍອດເລີຍ. ຖ້າແມ່ນວີຊາມັນຜ່ານ ແປວ່າລາຄາໂອເຄ. ເຮົາຍັງບໍ່ໝັ້ນໃຈເທື່ອ ແຕ່ວ່າເລື່ອງວີຊານະ ຄັນວ່າບໍ່ໄດ້ໄປກໍພຸ້ນແຫຼະ ເລາະກິນເຝີຢູ່ແຄມຂອງພຸ້ນແຫຼະ ເຮົາກໍໄດ້ ຫຼືວ່າໄປທ່ຽວໜ້າເຂື່ອນນ້ຳງື່ມເນາະ. ຄັນທ່ຽວເສຍອີກ 300 ນີ້ ມັນກັບຄືນ ຕີກັບໂລດເດ້. ພາຄົນຮາວາຍໄປວັນເກີດ ໄປທ່ຽວອັນທະເລລາວ. ເຮົາຊິ ເຂົາເຮັດເປັດສູ່ກິນເນາະ ມື້ແລງ. ຢູ່ໃສ ແຖວໃດ? ທ່າລາດຫວາ? ທ່າລາດ. ໂອ້ຍ ມັນມີແອບໜ້ອຍ ໂອ້ຍ ສະແດງວ່າຄຸ້ນຂ້ຽວແຖວທ່າລາດແລ້ວເດ້ນີ້. ເຄີຍໄປແຕ່ວັງວຽງ ເຄີຍໄປແຕ່ອັນນາເມືອງເຟືອງ ແຕ່ວ່າບ້ານເກີດຍັງບໍ່ໄດ້ເຄີຍໄປ. ດີ ດີ ດີຊັ້ນນະ. ມື້ອື່ນ ມື້ແລງ ຄັນບໍ່ໄດ້ໄປຈີນກໍແມ່ນໄປ ທ່າລາດຊະຫວາ? ເອົາ ຂຶ້ນບ້ານນີ້ຊິບໍ່ໄດ້ໄປ ມັນກໍໝົດແລ້ວເນາະ. ເອົາ ຄອຍຕິດຕາມ. ອັນນາ ລົດໄຟຈີນ ລາວ ວຽງຈັນ ຄຸນໝິງ 6 ຊົ່ວໂມງ. ນີ້ ສະບາຍດີທ່ານຕຸດ. ສະບາຍດີ. ນີ້ ເຖົ້າແກ່ມາແຕ່ຮາວາຍເດ້ ເພິ່ນມາທ່ຽວ ເພິ່ນມາທຸກປີດອກເພິ່ນນີ້ນະ. ທ່ານຕຸດມີນ້ຳໃຈຕໍ່ໝູ່ຕໍ່ພັກຕໍ່ພວກ ຜູ້ໃດຢາກໄປຫຼິ້ນໄປທ່ຽວຮາວາຍນີ້ກໍຄືຕິດຕໍ່ເດີ ໄປຫຼິ້ນບ້ານເພິ່ນ ບ້ານເພິ່ນນີ້ມີຮົ້ວມີສວນ ມີຫຼາຍໆຢ່າງທີ່ວ່າໃຫ້ຊົມ ຕົ້ນໄມ້ ຕົ້ນມ່ວງ ຕົ້ນເມກ ໝາກໄມ້ເນາະ. ແຕ່ເພິ່ນກໍມີທຸລະກິດຢູ່ລາວນີ້ແຫຼະ ມີຕຶກຄອນໂດຢູ່ພາກຊັນກັບຢູ່ວຽງຈັນເຊັນເຕີເດີ. ຖ້າຜູ້ໃດສົນໃຈທີ່ວ່າຢາກມາພັກມາເຊົານີ້ກໍລອງຕິດຕໍ່ມາໄດ້ ເພາະວ່າກໍລາຄາກໍຍ່ອມເຍົາ ພໍເວົ້າກັນໄດ້. ຄົນລາວກໍຢ່າງໜຶ່ງ ຄົນນັ້ນກໍຢ່າງໜຶ່ງ ຝຫຼອກຝຣັ່ງເນາະ. ເພິ່ນກໍມາທຸກປີ ທຸກປີດອກ ມາເມືອງລາວນີ້ນະ. ເປັນຈັ່ງໃດມາທ່ຽວເມືອງລາວປີນີ້? ຕ່າງຫຼາຍ. ແນວຕ່າງຫຼາຍ. ຈະເລີນ ຈະເລີນຫຼາຍ. ແຕ່ລະປີກໍບໍ່ຄືກັນເນາະ. ວັນນີ້ເຮົາຊິໄປທາງໃດມື້ນີ້? ໄປສິບສອງປັນນາ. ສິບສອງປັນນາ. ເທື່ອທຳອິດເລີຍ. ຄັ້ງແລກເນາະ ທີ່ໄປທ່ຽວນຳກັນ. ເທື່ອມາ 10 ກວ່າເທື່ອ ບໍ່ໄດ້ໄປຈັກເທື່ອເນາະ. ເອີ ເອົາ ຜູ້ໃດຊິໄປນີ້ກໍແມ່ນເດີນທາງຄັ້ງແລກແຫຼະ ຊິໄດ້ໄປສິບສອງປັນນານີ້ ໃຜກໍບໍ່ເຄີຍໄດ້ໄປຈັກເທື່ອ. ແຕ່ດຽວນີ້ກໍວຽງຈັນກໍເຢັນແລ້ວເດ້ ຜູ້ໃດນຸ່ງເສື້ອກໍຄືກັນເດ້ ເສື້ອກັນໜາວເບິດທຸກຄົນນີ້ ເສື້ອກັນໜາວເບິດທຸກຄົນແລ້ວ. ແຕ່ວ່າຢູ່ຈີນອາດຈະເຢັນກວ່ານີ້ເນາະ ຢູ່ຈີນເນາະ. ໂອ້ ສາວໂຮສເຕສວັນນີ້ ຕອນນັ້ນເນາະ. ຕອນນີ້ຄົນກຳລັງມຸ່ງໜ້າເຂົ້າໄປທາງໃນ ເຊັກອິນເຂົ້າໄປໃນແລ້ວ. ຫົວໜ້ານຳທ່ຽວມາແລ້ວ ອັນນີ້ນະ. ສະບາຍດີຈຳປີ. ໄປທ່ຽວທາງໃດມື້ນີ້? ພຸ້ນ ບໍ່ແມ່ນ ສິບສອງປັນນາ ສິບສອງປັນນາເນາະ. ເອີ ເອົາ ໄປນຳກັນ ໄປທ່ຽວນຳກັນຊັ້ນນະ. ຈັ່ງໃດກໍໄປເບິ່ງນຳກັນ ໃຜກໍ ງ່ອຍ ຕ້ອງວ່າຮອດແມ່ ວ່າຊັ້ນແມ່ ຕ້ອງວ່າຮອດນຳກັນ ຮອດນຳກັນ. ແຕ່ອັນສະຖານີລົດໄຟ. ເອີ ດຽວນີ້ກຳລັງຖ້າໝູ່ ຖ້າພັກຖ້າພວກອອກໄປນຳກັນ. ພາກັນລຸກແຕ່ເຊົ້າຫຼາຍ ຢາກກິນກາເຟ ແຕ່ວ່າຮ້ານກາເຟນີ້ຍັງບໍ່ເປີດເທື່ອເດີ ຮ້ານກາເຟນະ. ຢູ່ບ້ານເຮົາເພິ່ນຈະເປີດຮ້ານກາເຟນີ້ປະມານ 7 ໂມງໄປ ຢູ່ເມືອງລາວນີ້ນະ. ຢູ່ຈີນນີ້ເຮົາໄດ້ໃຊ້ເງິນຫຍັງ? ເຮົາໄດ້ໃຊ້ເງິນຫຍັງ? ເງິນຢວນເລີຍ. ເງິນຢວນຫວາ? ຢວນກັບບາດຫວາ? ເຮົາຕ້ອງໄດ້ຕຽມເງິນບາດ ເງິນ ປະມານ 520 ບາດ ໂອ້ 530 ມີຫຼຽນ. ເອົາ ພໍດີທົວໄກໂທເຂົ້າມາ ຂໍຍຸຕິລົງພຽງເທົ່ານີ້ສາກ່ອນເດີ. ກໍມາຮອດແລ້ວ. ມາແລ້ວ ມາແລ້ວ. ເອົາ ພາກັນລຸກແຕ່ເຊົ້າແລ້ວ ຊອກຫາກາເຟບາດນີ້ ແຕ່ໂຊກດີໄດ້ເຂົ້າມາກ່ອນ. ມີອາມາຊອນຢູ່ໃນນີ້. ກະບໍ່ຮູ້ວ່າການເດີນທາງນີ້ເຮົາຊິໃຊ້ເວລາຈັກຊົ່ວໂມງນີ້ກະຍັງບໍ່ຮູ້ ແຕ່ວ່າທົວໄກກະຍັງບໍ່ໄດ້ບອກ ເວົ້າຈັກຄຳເທື່ອ. ກາເຟຮ້ອນຫັ້ນລະ ຈອກໃຫຍ່ເດີ. ຕອນນີ້ໂດຍສານໝົດທຸກຄົນກຳລັງຈະກະກຽມເຂົ້າໃນລົດໄຟເນາະ ເຂົ້າບອດດິງ. ຜູ້ຫິວກໍຫິວ ນັ່ງລໍຖ້າກັນໄປກ່ອນ. ຂີ່ລົດໄຟນີ້ຄັ້ງແລກບໍ່? ຄືໄດ້ເຄີຍຂີ່ມາແລ້ວຫວາ? ຮະ? ສາມເທື່ອເລີຍ. ໂອ້ ສາມເທື່ອແລ້ວເນາະ. ໄປໃສ່ຫຼວງພະບາງ. ໄປຫຼວງພະບາງ. ເອີ ວັນນີ້ຊິໄປນະ ສິບສອງປັນນາເນາະ ວັນນີ້ເນາະ. ໂອ້ ຂອງ VIP ໄດ້ບໍ່? ແມ່ນຫວາ? ເທົ່າໃດ VIP ໄດ້ຈ່າຍເທົ່າໃດ? ທຳມະດາເຮົາຈ່າຍ 25 ເຮົາຈ່າຍ VIP 40. ໂອ້ໂທ້ ເກືອບດັບເບິນເລີຍເນາະ ເກືອບດັບເບິນ. ມັນແຕກຕ່າງກັນແນວໃດ ອັນ VIP ກັບອັນທຳມະດາ? ມັນມີບ່ອນພິເສດບໍ່? ອໍ ຫຼືວ່າມັນມີເບາະໃຫຍ່ກວ່າບໍ່ ເບາະພິເສດ? ອໍ ແບບຢູ່ໃນຍົນເນາະ. ເອີ ອີງໄດ້ ນອນໄປກໍໄດ້. ກໍດີຄືກັນເດ້ເນາະ 25 ດອນກັບ 40 ດອນ. 15 ດອນເນາະ. VIP ນີ້ 40 ດອນ. ອໍ ກໍພັນກວ່າເນາະ ພັນກວ່າບາດ ພັນກວ່າໆ. ກໍດີຄືກັນຊັ້ນນະ. ນີ້ ຄົນກຳລັງຕຽມເຂົ້າໄປໃນພຸ້ນລະ ບັດນີ້ ລືມເຂົ້າບາດດຽວເລີຍເດີບັດນີ້. ຄັນຊິເວົ້າແລ້ວ ຄັນເຮົາຢາກໄປແບບສະບາຍ ກໍທາງ VIP ເລີຍ ເນາະ. ຄັນໄປໄກເນາະ ເຮົາໃຫ້ອອກກ່ອນ ອອກກ່ອນ. ຈັ່ງຫວາ ຄັນໄປໄກເຮົາຄວນນັ່ງແນວນັ້ນຊັ້ນນະ. ກໍບໍ່ຮູ້ແລ້ວ ບັດນີ້ເຮົາໄປນຳທົວ ແລ້ວແຕ່ເຂົາຊິຊື້ໃຫ້ເຮົາເນາະ ນັ່ງໃສກໍໄດ້ນັ່ງ ຄືວ່າແຫຼະ. ເບິ່ງສະລຸສະລອຍນີ້ ອາດຈະເປັນຈີນເບິດນີ້ ຈີນເດ້ ຈີນຫຼາຍແທ້ໆ. ແມ່ນບໍ່? ຮະ? ແມ່ນໆ.